ວັນທີ 10 ເມສາ 2026 ນີ້, ສະຫາຍພົນຕີ ຫງວຽນ ຮົງເລິມ ຫົວໜ້າກົມການເງິນກະຊວງປ້ອງກັນປະເທດຫວຽດນາມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ອວຍພອນຄະນະພັກຄະນະບັນຊາກົມການເງິນ ກົມໃຫຍ່ພະລາທິການກອງທັບກະຊວງປ້ອງກັນປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດບຸນປີໃໝ່ລາວ ພຸດທະສັກກະລາດ 2569 ທີ່ຈະມາເຖິງນີ້ ໂດຍການຕ້ອນຮັບຂອງສະຫາຍພົນຈັດຕະວາ ບຸນຜອງ ບຸດທະວົງ ຫົວໜ້າກົມການເງິນກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພົນຕີ ຫງວຽນ ຮົງເລິມ ຫົວໜ້າກົມການເງິນກະຊວງປ້ອງກັນປະເທດຫວຽດນາມ ໄດ້ຕາງໜ້າໃຫ້ຄະນະສະແດງຄວາມຢ້ຽມຢາມຖາມຂ່າວ ພ້ອມທັງອວຍພອນໄຊມາຍັງຄະນະພັກຄະນະບັນຊາ, ພະນັກງານນັກຮົບທົ່ວກົມການເງິນກົມໃຫຍ່ພະລາທິການກອງທັບ ກະຊວງປ້ອງກັນປະເທດລາວ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວ ພຸດທະສັກກະລາດ 2569 ດ້ວຍຄວາມເບີກບານມ່ວນຊື່ນ, ອວຍພອນແດ່ມິດຕະພາບລະຫວ່າງສອງພັກ, ສອງລັດ, ສອງກອງທັບ, ເວົ້າສະເພາະລະຫວ່າງກົມການເງິນກົມໃຫຍ່ພະລາທິການກອງທັບກະຊວງປ້ອງກັນປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົມການເງິນກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ໝັ້ນຄົງທະນົງແກ່ນຊົ່ວກາລະນານ. ຈາກນັ້ນ ສະຫາຍພົນຈັດຕະວາ ບຸນຜອງ ບຸດທະວົງ ຫົວໜ້າກົມການເງິນກົມໃຫຍ່ພະລາທິການ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາພະນັກງານນັກຮົບທົ່ວກົມການເງິນ ກົມໃຫຍ່ພະລາທິການກະຊວງປ້ອງກັນປະເທດລາວ ໄດ້ສະແດງຄວາມຂອບໃຈມາຍັງສະຫາຍພົນຕີ ຫງວຽນ ຮົງເລິມ ຫົວໜ້າກົມການເງິນກະຊວງປ້ອງກັນປະເທດຫວຽດນາມ ພ້ອມດ້ວຍຄະນະ ທີ່ໄດ້ສະຫຼະເວລາມາຢ້ຽມຢາມ ແລະ ອວຍພອນໃນຄັ້ງນີ້, ພ້ອມທັງອວຍພອນໄຊອັນປະເສີດມາຍັງຄະນະກົມການເງິນກະຊວງປ້ອງກັນປະເທດຫວຽດນາມ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍ, ອວຍພອນແດ່ສາຍພົວພັນມິດຕະພາບລະຫວ່າງສອງຊາດລາວ-ຫວຽດນາມ ຈົ່ງໝັ້ນຄົງທະນົງແກ່ນຕະຫຼອດໄປ. ໂອກາດນີ້ ສະຫາຍພົນຕີ ຫງວຽນ ຮົງເລິມ ຫົວໜ້າກົມການເງິນກະຊວງປ້ອງກັນປະເທດຫວຽດນາມ ພ້ອມດ້ວຍຄະນະ ກໍໄດ້ເຂົ້າຮ່ວມງານພິທີບາສີສູ່ຂວັນຮັບພອນປີໃໝ່, ຜູກຂໍ້ຕໍ່ແຂນເຊິ່ງກັນແລະກັນຕາມຮີດຄອງປະເພນີ, ພ້ອມທັງເຂົ້າຮ່ວມສະເຫຼີມສະຫຼອງບຸນປີໃໝ່ລາວ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢ່າງເບີກບານມ່ວນຊື່ນຕື່ມອີກ.